ແລ້ວເອົາເຂົ້າປຸ້ນແຫ້ງທີ່ມາຈາກລາວມາເຮັດເຂົ້າປຸ້ນແຈ່ວຂີງໃຫ້ຄອບຄົວກິນ. ປາດ ຕິດໃຈໝົດເຮືອນເລີຍ. ສະບາຍດີໝົດທຸກຄົນເດີ. ມື້ນີ້ແຫຼະກໍຄິດຢາກເຂົ້າປຸ້ນແຈ່ວຂີງທຸກຄົນ ເພາະວ່າມີເສັ້ນເຂົ້າປຸ້ນແຫ້ງມາແຕ່ລາວຫັ້ນ ກໍເລີຍຊວນຟ້າຊວນເອດາມາຊຸບເປີມາເກັດ ມາຊອກຊື້ຂີງຊື້ຫຍັງ. ແລ້ວມາກໍເຫັນແລ້ວຂີງນີ້ ປາດ ກອງບັກໃຫຍ່ເລີຍ. ຕໍ່ໄປກໍມາເຫັນຫົວອັນນີ້ນະທຸກຄົນ ແມ່ນໃຜມັກກິນແດ່? ອັນມັນຄືຫົວໝາກເຜືອກ ແຕ່ມັນບໍ່ແມ່ນໝາກເຜືອກ. ຕະກີ້ລະຄິດວ່າແມ່ນເຜືອກ ແລ້ວກໍຊື້ໄປໜຶ້ງ ແຕ່ບໍ່ແມ່ນ. ແລ້ວກໍເຫັນໝາກມ່ວງງາມໆ ແລ້ວກໍເລີຍຊື້ມາໜ່ວຍໜຶ່ງມາຊິມ. ຫຼັງຈາກນັ້ນກໍໄປຊື້ໝາກແຕງເນາະ ເພາະວ່າສະອອນຄວາມງາມຂອງໝາກແຕງ. ແລ້ວກໍໄດ້ໝາກເລມອນແດ່. ປາດ ມື້ນີ້ເຄື່ອງຜັກມີແຕ່ແນວງາມໆ ແລະມັນດ່າງນະ ກໍຫົວງາມຫົວໃຫຍ່ດີຂະໜາດທຸກຄົນ. ແລ້ວກໍເລີຍຊື້ໄປໜ້ອຍໜຶ່ງ ຊິໄປເຮັດຂອງຫວານກິນ. ແລະຄັນມານີ້ເທື່ອໃດນະ ຟ້າຈະຕ້ອງມຸ່ງໜ້າມາໂຊນປາໂລດທຸກຄົນ. ມື້ນີ້ທ້າວກໍມາເຫັນປູ ແລ້ວກໍຮີບເອີ້ນແລ່ມາເບິ່ງວ່າຊັ້ນ. ແລ້ວກໍບອກວ່າກຸ້ງຢູ່ຕູ້ເຢັນຍັງມີຢູ່ເນາະ ເອົາເຄິ່ງໂລກໍພໍ. ແລ້ວກໍໄດ້ກະທິແດ່ ແລ້ວກໍໄດ້ອາຫານໜູແດ່ ແລະສຽງກໍອ້າວແຫບໆແດ່ທຸກຄົນ. ມື້ວານນີ້ອາກາດໜາວໆ ແລະນາກໍພັດໄປກິນກາເຟເຢັນອີກ ແລະສົງໄສຢ້ານບໍ່ສະບາຍຢູ່. ຊື້ເຄື່ອງແລ້ວ ແລ້ວກໍບັງຄັບຟ້າມາຊື້ເສື້ອແດ່ ເພາະບໍ່ຄ່ອຍມີເສື້ອ. ທີ່ຈິງກໍພໍມີຢູ່ ແຕ່ທ້າວຫັ້ນນະບໍ່ມັກ ແລ້ວບໍ່ໃສ່ທຸກຄົນ ໃສ່ແຕ່ໂຕດຽວ. ຟ້າກໍໄດ້ ຄັນມັກໂຕໃດລະໃສ່ແຕ່ໂຕນັ້ນ. ນິໄສຟ້າກັບແລຄືກັນເລີຍ. ຊື້ທຸກຢ່າງແລ້ວ ແລ້ວກໍແວະມາຊື້ກາເຟຂອງໂປດຂອງແລຫັ້ນ ແລ້ວກໍພາກັນເມືອ. ກັບຮອດບ້ານແລ້ວກໍມາເລີ່ມເຮັດເຂົ້າປຸ້ນແຈ່ວຂີງເລີຍ. ອາກາດໜາວໆ ກິນເຜັດໆ ຮ້ອນໆ ຄືຊິສະໃຈຄັກ. ກ່ອນອື່ນແລ້ວກໍເຮັດນ້ຳຊຸບ. ນ້ຳຊຸບນີ້ລະເອົາຫົວສີໄຄ ໃບຂີ້ຫູດ ຂ່າ ກະທຽມ ຜັກບົ່ວ ເອົາແນວລະໜ້ອຍຫັ້ນນະໄປຂົ້ວໃຫ້ມັນຫອມໆ. ຫຼັງຈາກນັ້ນກໍໃສ່ນ້ຳຮ້ອນລົງໄປ. ສ່ວນວ່າການປຸງລົດເນາະ ແລ້ວກໍໃສ່ເກືອ ແລ້ວກໍໃສ່ຂະໜໍ່ຜັກໄປສອງບ່ວງ ແລ້ວກໍເພີ່ມຄວາມນົວດ້ວຍນ້ຳຕົ້ມກະດູກ. ນ້ຳຕົ້ມກະດູກແບບເຂັ້ມຂຸ້ນຄູນ 10 ນີ້ແຫຼະ. ໃສ່ປ໋ອງດຽວບອກເລີຍວ່ານົວຄັກທຸກຄົນ. ຕໍ່ໄປແລ້ວກໍຈະມາລ້າງປາ ຈະເຮັດປາເຜົາຄືຢູ່ບ້ານເຮົາຫັ້ນນະ. ລ້າງປາດີໆ ແລ້ວກໍມາຕັດຫາງຕັດຂີ້ມັນອອກ. ຫຼັງຈາກນັ້ນແລ້ວກໍເອົາເກືອມາໂປະໃສ່ຫຼາຍໆເລີຍທຸກຄົນ. ເອົາເກືອໂອບຫຼາຍໆນະ ວ່າແລ້ວບໍ່ໄດ້ເຊາະເກັດເຊາະຫຍັງ ເຮັດຄ້າຍໆແບບປາເຜົາບ້ານເຮົາຫັ້ນແຫຼະ. ນີ້ເອົາເກືອໃສ່ຫຼາຍໆ ແລ້ວກໍຈະເອົາເຂົ້າເຕົາອົບເລີຍເນາະ ເອົາໄປອົບ. ຕໍ່ໄປແລ້ວກໍຈະເອົາຊີ້ນມາຊອຍໄວ້ບາດນີ້. ຊີ້ນມີແຕ່ແບບຕ່ອນຄະລ່ອນຄະແລ່ນຫັ້ນນະທຸກຄົນ ແລ້ວກໍຈະເອົາມາຊອຍບາງໆຕື່ມ. ຢູ່ພີ້ເຂົາເຈົ້າມັກເຮັດຊີ້ນມັນເປັນຕ່ອນຄະລ່ອນຄະແລ່ນ ເພາະວ່າເຂົາເຈົ້າເຮັດອາຫານເຂົາເຈົ້າໃສ່ແບບນັ້ນເດ. ຫຼັງຈາກທີ່ໄດ້ຊີ້ນແລ້ວ ແລ້ວກໍຈະເອົາມາລວກເລີຍເນາະ ເອົາຊີ້ນມາລວກກັບນ້ຳຊຸບນີ້ແຫຼະ. ບາງຄົນອາດຈະບໍ່ມັກແບບນີ້ ແຕ່ວ່າແລມັກແບບນີ້ທຸກຄົນ ນ້ຳມັນນົວດີ. ລວກຊີ້ນແບບນີ້ ນ້ຳຊຸບກໍນົວໆ ເພາະວ່າຟ້າກິນເຂົ້າປຸ້ນແຈ່ວຂີງ ລາວຊິບໍ່ໃສ່ນ້ຳປາແດກຫັ້ນນະ ແລ້ວກໍເລີຍເຮັດນ້ຳຊຸບກັບລວກຊີ້ນໃຫ້ມັນເປັນເຂົ້າປຸ້ນນ້ຳຊີ້ນໄປເລີຍ. ແລະໄດ້ທຸກຢ່າງແລ້ວ ແລ້ວກໍແວະມາລວກເຂົ້າປຸ້ນບາດນີ້. ໂອ້ ເຂົ້າປຸ້ນແຫ້ງຈາກບ້ານເຮົານີ້ນະ ບອກເລີຍວ່າມັນຄັກສຸດໆທຸກຄົນ. ແລະນະໄດ້ກິນເຂົ້າປຸ້ນແຫ້ງຈາກບ້ານເຮົານີ້ກໍຄືສຸດຍອດແລ້ວແຫຼະ. ຢູ່ລາວຫັ້ນນະ ແລະກັບແມ່ນະຊິມັກເອົາເຂົ້າປຸ້ນແຫ້ງແລ້ວມາລວກເຮັດເຂົ້າປຸ້ນເຮັດນີ້ເຮັດນັ້ນກິນ. ເພາະວ່າສຳລັບແລແລ້ວ ເຂົ້າປຸ້ນບີບຫັ້ນນະ ກໍຍັງບໍ່ຄັກເທົ່າເຂົ້າປຸ້ນແຫ້ງ. ໄດ້ສ່ວນຂອງເຂົ້າປຸ້ນແລ້ວ ຕໍ່ໄປແລກໍຈະມາຕຳແຈ່ວຂີງ. ແຈ່ວຂີງນີ້ແລໃສ່ທັງໝາກເຜັດດິບເຜັດແຫ້ງ ແລ້ວກໍໃສ່ຂີງໃສ່ເກືອ ແລ້ວກໍຕຳ. ນີ້ໄດ້ແຈ່ວຂີງແລ້ວ ຕໍ່ໄປແລກໍຈະໄປລວກຜັກ. ແລະຜັກມື້ນີ້ກໍມີແຕ່ຜັກກະຫຼ່ຳກັບໝາກຖົ່ວທຸກຄົນເອີຍ. ແຕ່ວ່າມີສ່ຳນີ້ກໍສຸດຍອດແລ້ວແຫຼະ. ຖ້າມີຜັກກັນຈອງໃສ່ແຮ່ງຊິເລີດເລີຍ. ກໍໄດ້ແລ້ວລວກຜັກຂອງແລ. ຕໍ່ໄປກໍແວະໄປເບິ່ງປີ້ງປາ. ປານີ້ນະມັນຄັກທຸກຄົນ ເບິ່ງນ້ຳມັນປູດອອກມາຫຼາຍແທ້ຫຼາຍວ່າ. ແລະມື້ນີ້ກໍມີຜູ້ຊ່ວຍອີກເນາະ ຜູ້ຊ່ວຍເອົາປາອອກ ນັ້ນກໍຄືຟ້ານັ້ນເອງ. ແລະກໍໄດ້ແລ້ວປາເຜົາຂອງແລ. ອັນນີ້ກໍຄືຢູ່ໄດ້ທຸກຄົນ. ມາຮອດແລ້ວຟ້າກໍຊິປຸງຂອງເພິ່ນເລີຍ. ທຸກຄົນມາເບິ່ງຟ້າປຸງເຂົ້າປຸ້ນແຈ່ວຂີງຕົວເອງເດີ. ໃສ່ແຈ່ວຂີງໄປໜ້ອຍໜຶ່ງ ແລ້ວກໍໃສ່ນ້ຳຕານ ເອົາມືຫຍຸ້ມໃສ່ນ້ຳຕານກໍໄດ້. ກ່ອນຈະເບິ່ງຟ້າກໍແວະໃຫ້ທຸກຄົນເບິ່ງກ່ອນ. ມື້ນີ້ນີ້ເຂົ້າປຸ້ນແຈ່ວຂີງກໍມີຄົບເຊັດຢູ່ໄດ໋ທຸກຄົນ ຖົ່ວງອກບໍ ຫອມບົ່ວ ຫອມປ້ອມເນາະ ເຂົ້າປຸ້ນ ໝາກນາວ ຊີ້ນລວກ. ກິນຢູ່ຕ່າງແດນສ່ຳນີ້ກໍຖືວ່າໂອເຄແລ້ວແຫຼະທຸກຄົນ. ນີ້ປີ້ງປາ ປາເຜົາ ນ້ຳຊົງນ້ຳຊຸບກໍຮຽບຮ້ອຍ. ສ່ຳນີ້ກໍຖືວ່າຄັກແຮງແລ້ວສຳລັບພວກແລຫັ້ນນະ. ຄັນວ່າມີປີ້ງໄກ່ທາປາແດກໃສ່ອີກແຮ່ງຊິຄັກເນາະ. ແຕ່ວ່າມື້ນີ້ແລບໍ່ໄດ້ເຮັດຊ້ຳທຸກຄົນ. ອັນເຮັດສ່ຳນີ້ນີ້ກໍຫຼາຍເກີນແລ້ວພວກແລນະ. ແຕ່ວ່າມື້ໜ້າຊິລອງປີ້ງໄກ່ແປະໃສ່ຕື່ມແຮ່ງຊິຄັກຕື່ມ. ແລະໃສ່ທຸກຢ່າງແລ້ວ ລະທ້າວກໍເອົານ້ຳຊຸບໃສ່. ປ້າ ນ້ຳຊຸບນະນົວແທ້ນົວວ່າທຸກຄົນເອີຍ. ທັງນ້ຳລວກຊີ້ນ ທັງນ້ຳຕົ້ມກະດູກໃສ່ກັນວ່າຊັ້ນ ຄວາມນົວ. ແລະມື້ນີ້ເບິ່ງຊົງເປັນຕາແຊບແຮງ ຟ້າກໍລຸຍໄປສາມຫົວເລີຍທຸກຄົນ. ປົກກະຕິທ້າວຊິບໍ່ກິນເຂົ້າປຸ້ນນຳແລໃດ໋. ເວລາເຮັດເຂົ້າປຸ້ນນ້ຳປ່ອງປາບໍ ຫຼືວ່ານ້ຳປາອີ່ຫຍັງນະ ຟ້າຈະບໍ່ເຄີຍແຕະນຳເລີຍ. ແຕ່ວ່າເວລາເຮັດເຂົ້າປຸ້ນແຈ່ວຂີງນີ້ພຸ້ນນະ ທ້າວກໍມາລຸຍນຳ. ເບິ່ງປີ້ງປາແມ້ທຸກຄົນ ປີ້ງປານະຄັກແທ້ຄັກວ່າ. ປານີ້ແຊບໆ ສາ ຄ້າຍໆປານິນຢູ່ບ້ານເຮົານະ. ແລະຈະມັກເອົາປານີ້ມາເຮັດແທນປານິນ. ແຊບແຮງທຸກຄົນເອີຍ ຊີ້ນມັນນະຄັກຂະໜາດ. ແລະທຸກຄົນມາເບິ່ງຟ້າຊອຍຫອມ ລະວ່າຊອຍຫອມແນວນັ້ນເນາະ. ແລະເບິ່ງໜ້າຕາຂອງຟ້າລະຄືເຂົ້າປຸ້ນນ້ຳຊີ້ນຫຼາຍກວ່າ. ປຸ້ນມາແຕ່ລາວໃດ໋. ເປັນແນວໃດ? ແຊບຢູ່ຫວາ? ໃສ່ແຕ່ນ້ຳປາ. ເດ້ ເດ້ ບອກແລ້ວ ບອກແລ້ວວ່າໃສ່ເຜັດຫຼາຍໆຈຶ່ງແຊບ. ນ້ຳປາອີກລະ. ມາເດີໝົດທຸກຄົນ. ມາເດີໝົດທຸກຄົນ ກິນຫຍັງ? ຟ້າເອີ້ນພວກເຈົ້າ ແຕ່ວ່າພວກເຈົ້າກິນທຸກມື້. ເຂົາເຈົ້າກໍ ຕອນຈະກິນ ເຂົາເຈົ້າກໍບໍ່ກິນທຸກມື້ຄືກັນ. ໃຜຊິກິນທຸກມື້? ກິນກໍເບື່ອແຫຼະ. ກໍກິນສະບາຍ ບໍ່ຄືເຮົາ. ມີຫຼາຍໃຫ້ກິນເນາະ. ຫາກິນງ່າຍ ເຮົາລະຫາກິນຍາກ. ແຕ່ວ່າໃຜຢູ່ລາວລະເອີ້ນຟ້າເດີ ກິນນຳກັນ. ເອີ້ນຟ້າເດີ ມາໄດ້ແຊບ. ຂອງຟ້ານະບໍ່ຄັກທຸກຄົນ ຄືເຂົ້າປຸ້ນນ້ຳຊີ້ນນີ້ ນີ້ຕ້ອງມາເບິ່ງຂອງແລ. ປຸ້ນແຈ່ວຂີງ ມັນຕ້ອງໃສ່ແຈ່ວຂີງໄປຈຸກໆເລີຍນີ້. ໜາວໆແບບນີ້ກິນຂີງນີ້ແຫຼະ ເຜັດໆນະ ມັນຈຶ່ງຊິຮ້ອນຄັກ. ໃສ່ແຈ່ວ ແລ້ວກໍໃສ່ປາແດກລົງໄປ ແລ້ວກໍໃສ່ນ້ຳຕານໜ້ອຍໜຶ່ງ ແລ້ວກໍບີບໝາກນາວເລັກນ້ອຍ ຫຼັງຈາກນັ້ນກໍໃສ່ນ້ຳຊຸບນົວໆນີ້ລົງໄປເລີຍ. ໂອ້ ຄັກແຮງທຸກຄົນ ຫອມແທ້ຫອມວ່າ. ແລ້ວຊີມລົດຊາດເບິ່ງ ມັນຍັງບໍ່ຄັກບໍ່ແນ່ປານໃດ ແລ້ວກໍໃສ່ນ້ຳປາລົງໄປຈັກໜ້ອຍໜຶ່ງ. ຫຼັງຈາກນັ້ນກໍເພີ່ມແຈ່ວຂີງອີກເນາະ ຍັງບໍ່ເຜັດຄັກ. ຕໍ່ໄປແລ້ວກໍໃສ່ເຂົ້າປຸ້ນລົງໄປ ໂອ້ ຈຸກໆ ສາມຫົວຄືກັນ ແລ້ວກໍໄດ້ກິນໃຫ້ມັນສະໃຈໄປເລີຍທຸກຄົນເອີຍ. ຄິດຮອດແຮງເດ້ເຂົ້າປຸ້ນແຈ່ວຂີງນີ້. ໃສ່ເຂົ້າປຸ້ນແລ້ວກໍໃສ່ຜັກ ໃສ່ໝາກຖົ່ວເນາະ ໃສ່ຖົ່ວງອກລົງໄປ ໃສ່ຊີ້ນລົງໄປ ໃສ່ປາ ປ້າ ຄັກໆໆ ທຸກຄົນ ເບິ່ງປັນກິນຢູ່ລາວ. ສ່ຳນີ້ກໍຖືວ່າໂອເຄສຸດໆແລ້ວເນາະ ທຸກຄົນຄິດວ່າແນວໃດ? ເບິ່ງແມ່ທຸກຄົນ ໜ້າຕາມັນເປັນຕາແຊບຢູ່ບໍ່? ບອກເລີຍວ່ານົວແຊບອະແທ້ອະວ່າ. ໂອ້ຍ ວ່າແລ້ວຍັງຢາກກິນອີກຢູ່ທຸກຄົນ ນ້ຳລາຍໄຫຼຢູ່. ແລະກໍເປັນອີກຄົນໜຶ່ງທີ່ມັກກິນເຂົ້າປຸ້ນແຈ່ວຂີງສຸດໆນະ ແລະກໍໄດ້ ເບິ່ງນີ້ວ່າແຕ່ປຸງແລ້ວ ແລະກໍບໍ່ຊ້າເລີຍທຸກຄົນ ກິນລຸຍເອົາ ລຸຍເອົາ ແຊບແທ້ແຊບວ່າ. ເພາະວ່ານາງເອກ ຫຼືວ່າທີເດັດມັນກໍຄືເສັ້ນເຂົ້າປຸ້ນທີ່ມາຈາກບ້ານເຮົາຫັ້ນແຫຼະ ມັນແຊບທຸກຄົນ ແຊບແຮງ ເສັ້ນໜຽວນຸ້ມ ຍຳກຸບກິບ ໂອ້ຍ ຈັ່ງແມ່ນຟິນ. ມື້ນີ້ນະພາກັນຈັດຖ້ວຍໃຫຍ່ເອົາແທ້ ເອົາວ່າໃຜກໍໄດ້. ແລະທຸກຄົນຮູ້ບໍ່ວ່າແລລືມຫຍັງ? ແລມີຢໍ່ຂາວຢູ່ຕູ້ເຢັນໃດ ຫຼືວ່າອັນຄູຄະນານະ ແລຕົ້ມໄວ້ຮຽບຮ້ອຍແລ້ວທຸກຄົນ ລະລືມເອົາມາຊອຍໃສ່. ໂອ້ຍ ເບິ່ງແມ່ ຂະໜາດຫອມປ້ອມແລ້ວຍັງລືມໃສ່ທຸກຄົນ ລະເອົາມາບິດໃສ່ຕາມຫຼັງ. ຄວາມວ່າຟ້າວກິນແຮງ ອີ່ຫຍັງກໍລືມໝົດ. ແລເບິ່ງຟ້າຈົນຫູບຖ້ວຍແລ້ວທຸກຄົນ ນ້ຳນົວຫັ້ນນະ ຟ້າກໍມັກແຮງ ແລ້ວກໍຫູບເອົາ ຫູບເອົາ. ສະຫຼຸບແລ້ວມື້ນີ້ກໍພາກັນຖືກໃຈແຮງມາເດີທຸກຄົນເອີຍ ກິນເຂົ້າປຸ້ນແຈ່ວຂີງ ເບິ່ງແມ່ ເຜັດຄັກຂະໜາດ. ຟ້ານະຫູບຈົນບໍ່ເຫຼືອຈັກຢົດເລີຍທຸກຄົນ. ແລະແລ້ວຟ້າກໍໂທບອກແມ່ຍ່າກັບເອດ້າ ແລ້ວເຂົາເຈົ້າກໍລົງມາແລ້ວ ເພາະວ່າເອດ້າຫັ້ນຈະຂຶ້ນໄປຫຼິ້ນນຳຍ່າຢູ່ເທິງພຸ້ນເດ້. ມາຮອດແລ້ວກໍໃສ່ເຂົ້າປຸ້ນ ໃສ່ນ້ຳຊຸບ ໃສ່ຊີ້ນ ໃຫ້ເອດ້າເຮັດຄ້າຍໆແບບເຂົ້າປຸ້ນນ້ຳຊີ້ນຫັ້ນນະ. ເອດ້າກໍລຸຍເລີຍທຸກຄົນ. ສ່ວນວ່າເຂົ້າປຸ້ນຂອງແມ່ຍ່າຫັ້ນ ຟ້າກໍແຕ່ງໃຫ້ແບບເຮັດຄ້າຍໆຂອງລາວຫັ້ນແຫຼະ ກໍເຮັດແຕ່ເປັນສະໄຕເຂົ້າປຸ້ນນ້ຳຊີ້ນເລີຍ. ໃສ່ແຈ່ວໃຫ້ໜ້ອຍໜຶ່ງ ແຕ່ວ່າແມ່ຍ່າກໍເຜັດໃສ່ໄດ້ຫັ້ນ. ວ່າແຕ່ແມ່ຍ່າລຸຍເຂົ້າໄປ ແມ່ຍ່າກໍບອກວ່າເສັ້ນເຂົ້າປຸ້ນບ້ານເຮົາຫັ້ນນະແຊບແຮງ. ແມ່ຍ່າຍັງບໍ່ເຄີຍກິນເຂົ້າປຸ້ນໃດທຸກຄົນ ລາວເຄີຍກິນແຕ່ແບບເຂົ້າປຽກບໍ ເຝີບໍ ຈັ່ງຊີ້ນະ. ແຕ່ວ່າເຂົ້າປຸ້ນແຈ່ວຂີງນີ້ເປັນຄັ້ງແລກ ຫຼືວ່າເທື່ອທຳອິດຂອງແມ່ຍ່າເລີຍ. ແມ່ຍ່ານະກໍສົດເອົາ ສົດເອົາ ນ້ຳຊຸບນະກໍຖືກໃຈເພິ່ນແຮງ. ສ່ວນເອດ້າຫັ້ນເພິ່ນວ່າມັກປີ້ງປາທຸກຄົນ ປາແຊບເພິ່ນວ່າ ເພິ່ນກໍກິນເອົາ ກິນເອົາ. ແລ້ວມາເບິ່ງແມ່ຍ່າແລ້ວກໍຍັງສະອອນລາວກິນເຂົ້າປຸ້ນຢູ່ ຕາແຊບຂະໜາດ. ແລ້ວຄລິບນີ້ກໍຕ້ອງຂໍລາທຸກຄົນໄປກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປເດີທຸກຄົນ.